ຈັດແລ້ວ ຈັດແລ້ວນີ້ ຂາຈົກງອງຢູ່ນີ້ ກຳລັງບົນໄປເອົາ. ໂອ້ຍ ໂພງເລິກຂະໜາດ. ເອົາ ສະບາຍດີທຸກຄົນ ມື້ນີ້ເຮົາມາກ້ານປາທຸກຄົນເອີຍ. ມາມື້ນີ້ກະສອງຄົນທຸກຄົນ ກ້ານປາກະໃສ່ໜ້າຈຸດຍິງເອົາທຸກຄົນ ໜ້າຈຸດເຮົາຍິງ. ແລ້ວກະຊິເລາະຂຶ້ນໄປພຸ້ນທຸກຄົນເອີຍ ເລາະຂຶ້ນໄປເທິງພຸ້ນ ເພາະວ່າທາງເທິງພຸ້ນນະ ປາກະເປັນຕາກ້ານນະທຸກຄົນເອີຍ ເພາະວ່ານ້ຳໃສແລ້ວກະມີຫຍ້າມີຫຍັງຫຼາຍ ປາມັກຢູ່. ເຮົາກະຊິເລາະແຖວນີ້ຂຶ້ນໄປເລີຍທຸກຄົນ. ຍິງແລ້ວທຸກຄົນ ທີ່ຍິງປາຄໍບໍ່ໃຫຍ່ ປາຄໍນ້ອຍພຸ້ນນະ. ນີ້ ຮຽບຮ້ອຍ. ໂອ້ ບ່າວພີຍິງເອົາຢູ່ນີ້ ຍິງໄກເຕີບ ແຕ່ປະມານແມັດປາຍນີ້ແຫຼະທຸກຄົນ. ຂໍນະ ຢູ່ຫັ້ນ ຖືກເຂົາຕໍ່ມັນບໍ່ຕີງເລີຍທຸກຄົນເອີຍ. ໂອ້ ໝານໆໆ ທຸກຄົນ ໃຫຍ່ໆ. ເອົາ ທຸກຄົນ ເຮົາກ້ານມື້ນີ້ກະເລາະຂຶ້ນໄປ ປູ້ ຄົນໄກ ເຮົາເລາະຂຶ້ນໄປ ແຕ່ວ່າມັນບໍ່ເຫັນປາທາງເທິງນະທຸກຄົນ. ທາງລຸ່ມນີ້ເຫັນປາ ກະພໍເຫັນແດ່ກ້ານ. ວັນນີ້ເຮົາກະໄດ້ກັບລົງມາແລ້ວ ກັບລົງມາກ້ານແຖວ ຕອນເຮົາມາໃໝ່ໆ ເຫັນປາແດ່ ຂຶ້ນໄປເທິງພຸ້ນບໍ່ເຫັນປາເລີຍທຸກຄົນເອີຍ. ນີ້ເຮົາກະຊິກ້ານລົງໄປແລ້ວກະສຸດແລ້ວກະຊິໄດ້ເມືອເລີຍ ແຕ່ວ່າທາງເຮົາໄປກ້ານນີ້ຍັງໄກຢູ່ເດ້. ຖ້າສຸດແລ້ວເຮົາກະຊິໄດ້ເມືອເລີຍ ກັບເລີຍທຸກຄົນເອີຍ ເມືອນອນເລີຍ ເພາະວ່າດຽວນີ້ກະດຶກແລ້ວທຸກຄົນ. ທຸກຄົນ ຈັດແລ້ວ ຈັດແລ້ວນີ້ ຂາຈົກງອງຢູ່ນີ້ ກຳລັງບົນໄປເອົາ. ໂອ້ຍ ໂພງເລິກຂະໜາດ ໂພງກຳເລິກ ນີ້ ວືບວາບລົງ. ໂອ້ ຄັກໆໆ ຖືກເຂົາຕໍ່ມັນແຂງເລີຍ ຕີງເລີຍ ມີໄດ້ເລີຍ. ເອົາ ຂຶ້ນໄປ ໂອ້ຍ ໂອ້ ເບິ່ງເຮົານະ. ຈັດແລ້ວ ຈັດແລ້ວ ຕົກຂີ້ຕົມ ເກືອບແຫນ ຊ່ຳຄໍແຫນ ເລິກ ເລິກນະ ທຸກຄົນເດ້ ຕົກຂີ້ຕົມລົງມາ. ເອົາ ມາແລ້ວທຸກຄົນ ປາໂຕນີ້ນີ້ ບ່າວພີຍິງແລ້ວເທື່ອໜຶ່ງທຸກຄົນເອີຍ. ມາເບິ່ງອີກເທື່ອທີສອງ ເຫັນອີກ ຈັດເລີຍບາດນີ້ ຮຽບຮ້ອຍ. ເອົາ ເດ້ ຢູ່ຢ່າງງອງ ມື້ນີ້. ອັນນີ້ໂຄງຫອຍເດ້. ນີ້ ປາ ຕອນນີ້ເຮົາກໍມາເຮືອນ. ເນາະ ສ່ຳນີ້ແຫຼະທຸກຄົນ ປາ. ມານ ມານ ມານຄັກເພີ. ນີ້ໃສ່ນ້ຳບີບເອົານີ້ທຸກຄົນ ມັນໝົດ. ອັນນີ້ໃສ່ໜ້າບີບເອົາໄດ້ທຸກຄົນ ໃສ່ໜ້າໄດ້. ນີ້ ໂຕ ແຕ່ສະອອນເບິ່ງທຸກຄົນ. ເອົ້າ ທຸກຄົນ ດຽວນີ້ເຮົາກໍມາຮອດເຮືອນແລ້ວທຸກຄົນເອີຍ. ເມື່ອຍແຮງພີ່ນ້ອງ ປ້າ ຍ່າງເປັນຍ່າງມື້ນີ້ນະ. ນີ້ປາເຮົາການມື້ນີ້ກໍໄດ້ຢູ່ເດ້ທຸກຄົນ ພໍຕົ້ມພໍແກງຢູ່ເດ້ປາ. ໄປຮອບນີ້ມີແຕ່ໂຕໃຫຍ່ທຸກຄົນ ປາ. ໄປຮອບນັ້ນມີແຕ່ປານ້ອຍນະ. ໄປຮອບນີ້ເຮົາຕັ້ງໃຈວ່າໄປການປາ ກໍເລີຍໄດ້ຫຼາຍແດ່ທຸກຄົນເອີຍ. ໄປຕອນນັ້ນຕັ້ງໃຈໄວ້ໃສ່ເບັດ ມັນກໍເລີຍບໍ່ໄດ້ໄປເລີຍ. ນີ້ ເອົາປາເຂັງ ດຸກ. ອັນນີ້ເປັນໂຊນທີ່ມັນຕາຍນະທຸກຄົນ ເຮົາກໍຊິແຍກຕ່າງຫາກ ເຮົາຕູ້ເຮົາຫຍັງໄວ້. ສ່ວນອັນນີ້ກໍເປັນໂຊນທີ່ຍັງບໍ່ທັນຕາຍທຸກຄົນ ມີແຕ່ໂຕໃຫຍ່ຍັງບໍ່ທັນຕາຍ ເຮົາກໍຊິໄດ້ຂັງໄວ້ ໄວ້ກິນຫຼາຍມື້ທຸກຄົນ. ເອົາ ໂອເຄທຸກຄົນ ສຳລັບຄລິບນີ້ກໍຊິປິດພຽງສ່ຳນີ້ທຸກຄົນ. ຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ.